EP 2 ຂອງການຮຽນຕໍ່ມັດທະຍົມຢູ່ລາວ. ຫຼາຍໆຄົນອາດຈະໄດ້ເບິ່ງຄລິບລ່າສຸດໄປແລ້ວ ຄືເປັນຄລິບທີ່ແບບເປັນ EP 1 ທີ່ເລົ່າກ່ຽວກັບການຮຽນມັດທະຍົມຢູ່ລາວເນາະ ວ່າເປັນແນວໃດ. ຄືຢ່າງທີ່ບອກໄປວ່າການຮຽນຂອງພວກນ້ອງຫັ້ນ ນ້ອງຕຸກຕາຮຽນໂຮງຮຽນລັດ ແລ້ວກໍບໍ່ໄດ້ເສຍຄ່າເທີມເນາະ. ໃຜທີ່ຢາກເບິ່ງຄລິບຕອນທຳອິດ ໃຫ້ຍ້ອນໄປເບິ່ງຄລິບນັ້ນກ່ອນໄດ້ເລີຍ ແລ້ວຄ່ອຍມາຟັງຄລິບນີ້. ແບັດໂທລະສັບກໍຊິເບິດ. ໂອເຄ ເລົ່າກັນ. ຄືຊິມາເລົ່າໃຫ້ຟັງວ່າຕອນນັ້ນນະ ຕອນທີ່ນ້ອງຕຸກຕາຮຽນຢູ່ອັນໄຮສະຄູຢູ່ລາວນະ ເປັນອີກໂຮງຮຽນໜຶ່ງເນາະ ແລ້ວນ້ອງຕຸກຕາກັບອ້າຍຫັ້ນນະ ອ້າຍຕອນນັ້ນຫັ້ນ ນ້ອງຕຸກຕາຫັ້ນ ອ້າຍຮຽນລຸ້ນນ້ອງຕຸກຕາ 2 ປີ. ຄືນ້ອງຕຸກຕາຮຽນ ປ.3 ແລະອ້າຍຮຽນ ມ.5 ນ້ອງຕຸກຕາຮຽນ ມ.3 ແລະອ້າຍຮຽນ ມ.5 ປະມານນີ້ທຸກຄົນ ລຸ້ນກັນ 2 ປີ 3 ປີນີ້ແຫຼະ. ແລ້ວນ້ອງຕຸກຕາກໍນັ່ງ ມີລົດຈັກຄັນໜຶ່ງ ກະກັບອ້າຍພາກັນໄປ ນັ່ງລົດຊ້ອນທ້າຍກັນໄປຮຽນນຳກັນທຸກເຊົ້າແຫຼະ ສອງອ້າຍນ້ອງເນາະ ສອງອ້າຍນ້ອງ. ຕອນນັ້ນຍັງບໍ່ທັນມີນ້ອງໄທເກີເທື່ອ. ແລ້ວຊ່ວງນັ້ນນະ ນ້ອງຕຸກຕາບໍ່ໄດ້ຫໍ່ເຂົ້າໄປກິນຢູ່ໂຮງຮຽນໃດ. ຖາມວ່າເຄີຍຫໍ່ໄປກິນບໍ່? ເຄີຍຫໍ່ໄປກິນທຸກຄົນ ແຕ່ວ່າຖືກໝູ່ຄູ່ເຂົາເຈົ້າລໍ້ວ່າແບບ ຖືກເຂົາເຈົ້າຫຍອກລໍ້ວ່າ ເອີຍ ແບບໃຫຍ່ແລ້ວຍັງຫໍ່ເຂົ້າມາກິນຢູ່ ຫຍັງຊີ້ທຸກຄົນ. ແຕ່ວ່າຕອນນັ້ນກໍແບບບໍ່ໄດ້ຊີຣຽສຫຍັງເລີຍ ແບບບໍ່ເປັນຫຍັງຊີ້ນະ. ແລ້ວຄື ແຕ່ວ່າຫຼັກໆ ຊ່ວງຫຼັງໆມາຕອນຮຽນນະ ກໍຄືໄດ້ກັບມາເຮືອນຕະຫຼອດເລີຍ. ຫຼັງຈາກເລີກຮຽນຕອນສວຍເນາະ ເຮົາຈະຮຽນ 8 ໂມງຫາ 11 ໂມງ 12 ໂມງເລີກຮຽນ 11 ໂມງເຄິ່ງເລີກຮຽນ ແລ້ວກໍກັບມາເຮືອນ. ນ້ອງຕຸກຕາແຕ່ລະເທື່ອຕ້ອງເລີກຮຽນແລ້ວໃນທຸກໆຊ່ວງບ່າຍ ຊ່ວງທ່ຽງ ຊ່ວງຕອນແລງ ກໍຕ້ອງຟ້າວກັບເມືອເຮືອນ ເພາະວ່າຊ່ວງນັ້ນຄືອີ່ພໍ່ກັບອີ່ແມ່ນະ ເພິ່ນຮັບຈ້າງກຣີດຢາງຫຼາຍໝ່ອງ. ຄືຊ່ວງນັ້ນຄືເປັນຊ່ວງທີ່ສວນຢາງນ້ອງພາລານະ ສວນຢາງນ້ອງຕຸກຕາຍັງບໍ່ທັນເປັນກຣີດເທື່ອ. ຕອນນັ້ນຕົ້ນຢາງຍັງນ້ອຍໆຢູ່ທຸກຄົນ ຕົ້ນຢາງຍັງນ້ອຍໆຢູ່ເດີ. ແລ້ວນ້ອງຕຸກຕາຫັ້ນນະ ກັບອ້າຍຫັ້ນນະ ອ້າຍຕົ້ນຕານເນາະ ອ້າຍຊາຍຕົ້ນຕານກັບນ້ອງຕຸກຕາ ຈະຕ້ອງຟ້າວພາກັນກັບເມືອເຮືອນ ມາຢອດຢາງຊ່ວຍອີ່ພໍ່ອີ່ແມ່. ທຸກຄົນເຂົ້າໃຈຄຳວ່າຢອດຢາງບໍ່? ນ້ອງຕຸກຕາຕ້ອງຟ້າວກັບມາຢອດຢາງກັບອ້າຍນະ ກິນເຂົ້າແລ້ວຟ້າວຢອດຢາງຊ່ວຍອີ່ພໍ່ອີ່ແມ່ ຟ້າວແຕ່ງໂຕປ່ຽນໃສ່ຊຸດນັກຮຽນ ກັບໄປຮຽນຕອນບ່າຍ 1 ໂມງ. ຫຼັງຈາກເລີກຮຽນບ່າຍ 1 ໂມງແລ້ວ ຮຽນຈົນຮອດ 4 ໂມງແລງ 3 ໂມງເຄິ່ງແລງຊີ້ນະ ກໍຕ້ອງຟ້າວກັບເມືອເຮືອນ ມາປ່ຽນຊຸດໃສ່ເສື້ອເຄື່ອງນຸ່ງເຮັດວຽກ ເຂົ້າສວນຢາງໄປຊ່ວຍອີ່ພໍ່ອີ່ແມ່ ຢອດນ້ຳສົດ ໄປຢອດນ້ຳສົ້ມນ້ຳກົດຊ່ວຍອີ່ພໍ່ອີ່ແມ່ຢູ່ສວນຢາງ. ຕອນນັ້ນອີ່ແມ່ອີ່ພໍ່ຮັບຈ້າງກຣີດຢາງຫຼາຍຄົນ ລວມເຖິງເປັນມີຢາງຂອງແມ່ປ້າຈັນນຳ. ຕອນນັ້ນກະເປັນຊ່ວງທີ່ວ່າເມື່ອຍທຸກຄົນ ຮູ້ສຶກແບບ ຕອນນັ້ນກໍຮູ້ສຶກຄິດເລັກຄິດນ້ອຍວ່າເປັນຫຍັງຄືເມື່ອຍແທ້ ແບບຄືຄົນອື່ນເຂົາເຈົ້າເລີກຮຽນ ເຂົາເຈົ້າແບບນອນພັກຜ່ອນອີ່ຫຍັງໄດ້ຕາມສະບາຍ ແຕ່ວ່ານ້ອງຕຸກຕາກັບອ້າຍນີ້ແບບ ຫຼັງຈາກ